ເຕັມເລີຍ. ທັກທາຍສະບາຍດີພີ່ນ້ອງ ມື້ນີ້ບັນຕະຄຳກໍຍັງຢູ່ທີ່ບ້ານສ້າງປຸງບອນ ເມືອງຍົມມະລາດ ແຂວງຄຳມ່ວນເນາະ. ນີ້ຄືວິຖີຊີວິດ ປ່ອຍຄວາຍອອກແລ່ນໃນຍາມເຊົ້າ. ແລ່ນຄວາຍພີ່ນ້ອງເອີຍ ນີ້ ເອົາເຊືອກ ຍາມແລງໆມາກະ ເພິ່ນກະເອົາມາມັດຢູ່ນີ້ ຕອນເຊົ້າກະປ່ອຍ. ຈັກໂຕເຄນ ຄວາຍນີ້? ສີ່ໂຕ ສີ່ໂຕນີ້ເນາະ ມີແຕ່ໂຕເຖິກລູກ. ກະດີແຫຼະ ໄດ້ໂຕເຖິກ ໄດ້ໂຕແມ່ກໍບໍ່ໄດ້ ໄດ້ໂຕເຖິກກະດີ ຈັ່ງໄດ້ຂາຍ. ຂາຍເຮັດຫັ້ນເຮັດນີ້ກະງ່າຍ ເຫັນບໍ່? ປົກກະຕິຄວາຍນີ້ມັນໄປແຖວໃດ? ທົ່ງພຸ້ນ. ພຸ້ນລະຂຶ້ນໄປທາງເທິງພຸ້ນ. ເທິງໃສ? ທາງປ່ອງ. ໂອ້ ມັນໄປພຸ້ນ ຕອນແລງມັນມາບໍ່? ເຂົາເຮັດນາແລ້ວມັນກໍຊິຂຶ້ນເທິງພຸ້ນແຫຼະ ມັນຫາກິນ ເຂົານາເຂົາເຮັດຮົ້ວໄປແລ້ວ ມັນຊິຂຶ້ນໄປເທິງພຸ້ນ. ມັນເລາະລົງຕາມຫ້ວຍປຸ້ງ ມັນຊິຂຶ້ນຫາກິນແຖວແຄມຜາພຸ້ນ. ຊອຍນີ້ກໍຊິເປັນຊອຍແບບ ທາງແຕ່ກ່ອນກໍມີແຕ່ສັດເນາະ ສັດລ້ຽງທີ່ເພິ່ນ ສັດລ້ຽງທີ່ຍ່າງໄປມາຍາມຝົນນີ້ກໍບວມເລີຍ. ຈູງກະຕິບໄປ. ອໍ ໜ່ວຍເທົ່າໃດກະຕິບເຂົ້ານີ້? ຫຶ? ໜ່ວຍ 50 ເບິ່ງເອົາ ເບິ່ງດູ. ໜ່ວຍສ່ຳນີ້ນີ້ ໜ່ວຍ 50 ໜ່ວຍ 50 ເນາະ ອັນນີ້ 50 ພໍດີ ໄມ້ແທ້ເຮົານີ້ ພໍດີລົງວັດເນາະ ໄມ້ແທ້ໆ ບໍ່ແມ່ນໄມ້ປອມເນາະ. ສານເອງເນາະ. ໂດຍ ຢູ່ເຮືອນເຈົ້າເລີຍສານ? ບໍ່ ແມ່ສານຕາບ້ານ. ບ້ານໃດ? ບ້ານໂພນສີທາ. ອໍ ບ້ານໂພນສີທາ. ເຂົ້າໃຫຍ່ຢູ່ເຮືອນໄປເນາະ. ກິນນ້ອຍກິນຫຍັງ? ກິນນ້ອຍລະເບິດເທົ່ານີ້. ໂອ້ຍ ເພິ່ນເອົາມາໃຫ້ສະບາຍສະບາຍ. ບໍ່ແມ່ນພາກແລງນີ້ຄືວ່າຍັງນັ້ນ ປົນກັນເນາະ ປົນກັນລະຫວ່າງເປືອກກັບອັນນັ້ນ. ເອົາໜ່ວຍໜຶ່ງຊະ ເອົາຊອຍໜ່ວຍໜຶ່ງ. ນີ້ໜ່ວຍນີ້ງາມ. ອ້າວ ເອົາເລີຍເດ້ຊະ. ບໍ່ ເຈົ້າເວົ້າເອົາ. ເອົາຊະ ເອົາຊະ. ຍັງສອງໜ່ວຍຢູ່. ເອົາ ຄັນເຈົ້າເອົາ ເຮົາກໍໃຫ້ເຈົ້ານີ້. ບໍ່ ເອົາລະ ຍັງ. ໂອ້ ຂອບໃຈເດີທີ່ຈ່າຍໃຫ້. ມີຮອດຈ່າຍໃຫ້ພ້ອມ. ໃຜເວົ້ານະ ຈ່າຍເຮີຈັ່ງນຶກ ເນາະ. ກໍຍັງວ່າຢູ່ ບໍ່ໄດ້ຖືເງິນມາຊ້ຳ. ຕິດໜີ້ກ່ອນເຮົາກໍດີ. ນີ້ແຫຼະລູກເຂົ້າໜຽວ ຄົນລາວລູກເຂົ້າໜຽວ ກໍຕ້ອງໄດ້ມີວັດຖຸດິບໜ້ອຍໜຶ່ງ ກໍຄືກະຕິບ ກະຕິບເຂົ້າ. ມາລະ ມາລະ ມາ ມັນ ອັນນັ້ນ ຄ່າໃຊ້ຈ່າຍແພງອີ່ຫຼີ ລະດັບ ຕ້ອງມີເງິນລະດັບຫ້າຫົກໝື່ນ. ເປັນໜັກແລ້ວ ເນາະ ໜັກແຮງແລ້ວ. ມັນເຫິງແຫຼະ ປາເຫິງໂພດ. ກະດ່າໄວ້ເດີ ກັນບໍ່ທັນມີເງິນຈ່າຍ ໄປຫາເງິນໄດ້ກ່ອນເດີ. ໄປເວົ້າແນວນັ້ນບໍ່ໄດ້ເດ້. ເອົາ ຈ່າຍເຮີລະແມ່. ໂອ້ ຫັ້ນ ບັດສຸດທ້າຍບັດຂ້ອຍຊ້ຳເສີ. ມັນບໍ່ທັນມີ. ຕິບລົງວັດເນາະ ຈ່າຍເຮີເບິດຊຸຄົນກໍດີຢູ່. ປ້າ ບາດນີ້ໄປແຮ່ງຄັກກວ່າເກົ່າບາດນີ້. ເທົ່ານີ້ເນາະ ໜ່ວຍດຽວນີ້ ເບິດທຸກຄົນອີກ. ໂອ້ຍ ຜູ້ເຖົ້ານີ້ເນາະ 50 ປາຍກີບ. ເອົາມາເກົ່າໃຫ້ໄດ້ເກມບາດນີ້. ນັບອັນຈູງດຽວຢູ່ພຸ້ນ. ມື້ຄືນນີ້ມາບໍ່ຮອດເຮືອນຊ້ຳ ໄດ້ແວ່ໂຮງໝໍກ່ອນ. ອັນຊ່ວຍຜູ້ໜຸ່ມຈັ່ງວ່າ ລາວໄປກິນ ເຂົາຫາເງິນ ລາວໄປກິນອັນເຝີກິນຫຍັງຫັ້ນນະ ມັນຜິດ. ນີ້ຈ້ະ ແຕ່ ບອກບໍ່ຟັງ ແລ້ວແຕ່ກີ້ກະ ບອກບໍ່ຟັງເລີຍ ແຕ່ກີ້ ຍອມ ເຮົາກໍຄິດເບິ່ງນັ້ນນີ້ລະວ່າ ແມ່ນຫຍັງວະ ສົມພໍເຮົາຈັ່ງເຂົ້າໃຈຜົວລາວວ່າເປັນຫຍັງຈັ່ງບໍ່ໄປ ແມ່ນວ່າບໍ່ຟັງໃຜເລີຍ ບໍ່ຟັງ ເວົ້າບໍ່ຟັງ ໃຜເວົ້າກະ ຄັນເຮົາບອກນີ້ນະ ເຮົາບອກ ຄະລຳວ່າເດ້ນ້ອງວ່າ ເບິ່ງໜຶ່ງນີ້ໃຜກະເສຍເງິນເສຍຄຳກໍພານ້ອງໄປນີ້ວ່າ ອ້າຍກະເສຍທັງເວລາພ້ອມ 3-4 ມື້ ພານ້ອງມານີ້ກະຍ້ອນຢາກໃຫ້ນ້ອງດີກໍວ່າ ກິນເສຍຈັກໜ້ອຍບໍ່ໄດ້ກິນ ວ່າແນວນັ້ນອີກ ວ່າ ໂອ້ ແນວນີ້ເຮົາກະຊ່ອຍໝູ່ບໍ່ໄດ້ແລ້ວ ຕົວເອງບໍ່ຊ່ອຍຕົວເອງ ຢ່າງນ້ອຍ ຢ່າງນ້ອຍເຮົາຊ່ອຍ ຫຼາຍຄົນຊ່ອຍ ສັງຄົມຊ່ອຍ ອ້າຍນ້ອງຊ່ອຍ ຕົວເອງກໍຕ້ອງຊ່ອຍຕົວເອງອີກ. ຫັ້ນພັດໄປແມ່ນກິນໝາກມ່ວງ ຕະກົບມາຕຳປາແດກຄຸຍ ສົມພໍລະ ເອົາເຫັດປວກມາບໍ່ກິນ ມັນໄປແກງກິນ ຍັງເຮັດໄດ້ຢູ່ເດ້ຈ້ະ ກິນແລ້ວມັນກໍຕື່ມ. ເຂົ້າໃຈ ເຂົ້າໃຈເຫດຜົນທຸກຄົນ. ໂຕລະຈັກປີຈັກຊາດແລ້ວ ແຕ່ວ່າ 10 ກວ່າປີແລ້ວ. ຄະລຳຊິໄດ້ຄະລຳອີ່ຫຼີ 10 ກວ່າແລ້ວ 10 ກວ່າປີ ແລ້ວ ມັນນັ້ນແຫຼະມັນຍາກ ມັນຄືນ ມັນຄືນແລ້ວມັນກົວເລີຍ ແມ່ນ ແມ່ນ ພີ່ນ້ອງເບິ່ງ ເບິ່ງເຮືອນອັນນີ້ເພິ່ນນີ້ ໂອ້ ສະແດງວ່າທີ່ທຸກຄົນເອົາຕິບເຂົ້າບໍ່ໄດ້ເງິນນຳຈັກຄົນ ບໍ່ໄດ້ເງິນ ເດ້ ເຮົາກໍຍັງຕິດໜີ້ ເຮົາກໍດີ ແນວແມ່ເຖົ້າພາເຮົາຕິດໜີ້ ບໍ່ແລ້ວ ຫຼານແລ້ວຕິດໜີ້ກ່ອນແມ່ເຖົ້າ. ໂອ້ ຕາຍແລ້ວບາດນີ້ ອ້າວ ກັບຫຼານເວົ້າກໍບໍ່ໄດ້ຕິດໜີ້ເນາະ ແມ່ເຖົ້າກໍຕິດໜີ້ນຳ. ນີ້ພີ່ນ້ອງ ດຽວໃຫ້ເບິ່ງ ດຽວໃຫ້ເບິ່ງອີ່ຫຍັງຢ່າງໜຶ່ງ ຖ້າມື້ໜຶ່ງນະ ເບິ່ງ ເບິ່ງເຮືອນເພິ່ນ ບໍ່ ນີ້ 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 ເຫັນບໍ່ນີ້ ໄອ້ໂຍ້ຍ ເປັນອັນນີ້ໃດນີ້ ເອົາດອກໄມ້ມາເໜັບຫົວຄັນໄດເນາະ ບູຊາແມ່ນບໍ່? ບູຊາ ເວລາວັນ ເວລາວັນສິນ ເວລາວັນສິນ ເພິ່ນມາບູຊາຫົວຄັນໄດແນວນີ້ ກໍບໍ່ເຂົ້າໃຈຢູ່ ກໍເຫັນແຕ່ນ້ອຍພຸ້ນແຫຼະ ບໍ່ຕຽງກໍເກີດຢູ່ບ້ານນີ້ແຫຼະ ແຕ່ນ້ອຍພຸ້ນແຫຼະ ເຫັນມາແຕ່ນ້ອຍແຫຼະ ຢາກຖາມວ່າ ເປັນຫຍັງຈັ່ງເອົາມາເໜັບໃສ່ຫົວຄັນໄດນີ້? ເອົາມາບູຊາວັນສິນ ນັ້ນແຫຼະ ເປັນຫຍັງຈັ່ງບູຊາຫົວຄັນໄດ ຄືບໍ່ບູຊາຮ້ານພະຮ້ານເຈົ້າພຸ້ນ? ພະມັນບໍ່ມີ. ອັນນີ້ບູຊາຜີເຫາະ? ບໍ່ ບູຊາພະ ບູຊາໃນເຮືອນໃນຊານ. ຖືວ່ານັບຖື ນັບຖືສາສະໜາພຸດ ນັບຖືສາສະໜາພຸດ ແຕ່ວ່າເອົາດອກໄມ້ມາເໜັບຫົວຄັນໄດນັ້ນນີ້ ອັນນີ້ບໍ່ຕຽງກໍບໍ່ເຂົ້າໃຈ ຖາມເບິ່ງໂຍ້ຍທັງເບິດເລີຍວ່າເຮັດແບບນີ້ເຫາະ? ຖ້າແຕ່ກີ້ເນາະ ເຮັດແບບນີ້ບໍ? ເຮັດແບບນີ້ແຫຼະແຕ່ກີ້ມາ ແຕ່ທາງເຮົາຢູ່ບ້ານສ້າງປຸງບອນນີ້ນະ ຄືແບບຊີ້ເນາະ ເພິ່ນເວລາ ອັນມີຮ້ານພະຮ້ານເຈົ້າ ກໍບູຊາພະແດ່ ກໍບູຊາ ຫົວຄັນໄດແດ່ ທັງຫິ້ງພະແດ່ ແລ້ວກໍນີ້ແດ່ ແຕ່ວ່າຫົວຄັນໄດນີ້ບໍ່ປະ ເຫັນບໍ່ພີ່ນ້ອງ ອັນນີ້ບໍ່ແມ່ນອັນວ່າເວົ້າເອົາໃດ ຄືບໍ່ຕຽງນີ້ເຫັນມາແຕ່ນ້ອຍພຸ້ນແຫຼະ ຄັນຊິເວົ້າໜ້ອຍໜຶ່ງເນາະ ແຕ່ປູ່ຍ່າ ແຕ່ປູ່ຍ່າຕາຍາຍພາເຮັດແບບຊີ້ວ່າຊັ້ນຊະ. ໄປສືບຕໍ່ ເຫັນເພິ່ນເຮັດ ເຮັດ ພາດຽວເຮັດ ມາເໜັບ ເໜັບ ເໜັບໃສ່ແຖວຫົວຄັນໄດແຖວຢ່າງນີ້ນະ ເນາະ ເບິ່ງທາງນີ້ກະເລົ້າເຂົ້າ ຄອກຄວາຍ ກະຖືວ່າຍັງເຫັນບັນຍາກາດແບບເກົ່າໆຢູ່ ເຖິງວ່າບາງເຮືອນບາງຊານກະຊິເປັນເຮືອນວິນລາເຮືອນຫຍັງໄປແລ້ວເນາະ ແຕ່ໃນເມື່ອກ່ອນນີ້ເປັນເຮືອນຍົກພື້ນສູງຂຶ້ນແບບຊີ້ທຸກຫຼັງ ໃນເມື່ອກ່ອນກະຊິມຸງຫຍ້າຂ້າງຝາກະຕາດ ໃຊ້ ເຂົາເອີ້ນວ່າໄມ້ພາກເນາະ ເອົາໄມ້ໄຜ່ບ້ານມາສັບໆ ແລ້ວປູ ແຕ່ສະໄໝທີ່ຍັງບໍ່ທັນໄດ້ມີສັງກະສີ ຍັງບໍ່ທັນໄດ້ມີບ່ອນຊື້ເຫຼັກຕະປູ ລັກສະນະແບບຊີ້ ກໍໃຊ້ໄມ້ເປັນຫຼ່ຽມເປັນຫຍັງ ຈັບເອົາເລີຍເນາະ. ແຕ່ມື້ໄປ ບັນຍາກາດເນາະ ຍັງຢູ່ບ້ານສ້າງພູບອນນີ້ແຫຼະເນາະ ເບິ່ງບັນຍາກາດທາງພຸ້ນ ປາດໂທ້ ໝອກ ໃກ້ຊິຮອດຍາມຝົນແລ້ວກໍງາມໆ ໝອກກໍໄດ້ ນີ້ກະຕິບເຂົ້າ ນີ້ ເອົາເບິດສອງຊະພີ່ນ້ອງເອີຍ ເມືອໃຫ້ເມຍ ເພິ່ນຢາກໄດ້ ສ່ວນຫຼາຍເພິ່ນຢາກໄດ້ ເພິ່ນເປັນຜູ້ອັນເກັບເງິນນຳ ເອົານ້ອຍໆນີ້ບໍ? ຢາກຊື້ແລ້ວເດ້ ຂາຍໄປນຳ ຊື້ໄປນຳ ຫາກໍໄດ້ ມື້ກີ້ນີ້ຢາກຊື້ແຫຼະ. ອໍ ດຽວຈ່າຍເງິນເພິ່ນກ່ອນພີ່ນ້ອງເອີຍ ຈ່າຍເງິນກ່ອນ. ກະຕິບເຂົ້າ ກະຕິບເຂົ້າ ກະຕິບເຂົ້າ. ດຽວເອົາເງິນຈ່າຍເພິ່ນກ່ອນ ຈັກເລັກຈັກໜ້ອຍ. ມາຈ່າຍເງິນ. ເປັນແນວໃດກໍນາງ 120,000 ບໍ່ຕ້ອງທອນ. ຂອບໃຈເດີ. ເອີຍ ຊື້ເລີຍເນາະ ໂຕນ້ອຍເນາະ. ເອົາເງິນໃຫ້ລາວແລ້ວໄໝ? ເອົາເງິນໃຫ້ລາວແລ້ວໄໝ? ຊື້ເລີຍ. ດຽວເລາະເບິ່ງບ້ານໜ້ອຍໜຶ່ງກ່ອນ. ເອົາ ເດັກນ້ອຍນີ້ຢູ່ຢູ່ບໍ່ເນາະ? ເຂົານ້ຳທິບ ນາງທິບນີ້. ປ້າໂຕ ນີ້ມັນນອນເດ້ພີ່ ນອນຢູ່ເຮືອນໃຜ? ນອນຕະຄຽງພີ່ ບໍ່. ໂອ້ຍ ແລ້ວຜູ້ສາວກໍໄດ້ ຕື່ນເຊົ້າແທ້. ນີ້ງົວ ໂບ ຕົວໄກ່ກໍໄດ້. ແມ່ນຜູ້ໃດອັນນັ້ນ ຍຸງຫົວຍຸງຫົວຫຍອງຢູ່ພຸ້ນ? ຮະ? ແມ່ນໃຜ? ຄືຍັງຫົວຍຸງຫົວຫຍອງຢູ່. ພີ້ເບິ່ງຄວາຍທາງນີ້ ປ້າ ຫຼາຍແທ້ຫຼາຍວ່າ. ປັນແດ່ໄດ້ບໍ່ຄວາຍນີ້ເນາະ ຈັກໂຕນີ້ ປັນແດ່ໄດ້ບໍ່? ໂອ້ ປ້າ ເລືອກເອົາໂລດແມ່ນບໍ່? ຫຼາຍແທ້ຫຼາຍວ່າ ປ້າ ຈັບຕະກອງ ໄດ້ກັບມາ ກັບມາ ມັນຄ່າໃຊ້ຈ່າຍແພງອີ່ຫຼີ ຄ່າໃຊ້ຈ່າຍລະດັບ 40,000-50,000 ພຸ້ນລະ. ແມ່ນ. ອໍ ມີໂຕພຽງແດ່ນີ້ ໂຕເຖິກ ໂຕຜູ້ ໂຕແມ່. ມາ ມາ ບໍ່ໄດ້ເຂົ້າແລງເລີຍນີ້ເນາະ ມາເຂົ້າຄອກແລ້ວ ແລ້ວ ບໍ່ ແອະ ແອະ ວ່າບໍ່ແມ່ນມັນຢາກກິນເກືອບໍ່ຫື? ຄືໜ້າຊອງໆ ບໍ່ຊື່. ແອະ ຢາກໄປແລ້ວບໍ່? ຮະ? ຢາກໄປແລ້ວບໍ່? ອໍ ເບິ່ງ ເບິ່ງ ໂອ້ ແມ່ນຊິສັ່ງ ເບິ່ງດູ ເບິ່ງດູ ເອີຍ ເບິ່ງດູ ໂອ້ ເພິ່ນຕຽມຢາກອອກແລ້ວເດ້ ຕອນເຊົ້າເພິ່ນກໍຊິມາໄຂ ໄຂ ໄປນຳບໍ່? ຕອນແລງລະໄປນຳບໍ່? ໄປນຳແຫຼະ. ໂອ້ ໄດ້ໄປນຳເອົາ. ຈັກຕອກເຮັດຫຍັງນີ້? ມັດກາ. ເອີ ເອີຍ ມັດກາວ່າຫວ່ານລະເບາະ ໃຫຍ່ລະເບາະ? ຍັງ ຈັກໄວ້. ອັນນີ້ລັກຫົວເອົາມາເຮັດຕະກາແຫຼະອັນນີ້. ແມ່ນແຫຼະ. ເອົາ ເຮົາຄືບໍ່ນຳເອົາ ບໍ່ອັນນັ້ນເອົາຊະ. ໂອ້ຍ ບໍ່ຢອດ ບໍ່ໄຫວ ບໍ່ໄຫວ. ມັນເປັນໄອ້ຫຍ້າ ດິນແຂງ ບໍ່ຄືເຮົາຕະກີ້. ດິນມັນແຂງ. ສະໄໝຕະກີ້ເຮົາໄປໄຖຄວາຍ ດຽວນີ້ເຮົາໄຖລົດແລ້ວ ເຮັດອັນນັ້ນເອົາ ດຳເອົາຄືເກົ່າ. ດຳເອົານີ້ແຫຼະ. ໄມ້ເພິ່ນ ໄມ້ແທ້ ໄມ້ແທ້ແຫຼະ. ບໍ່ແມ່ນໄມ້ປອມເນາະ. ບໍ່ ບໍ່ໃຊ້ເນາະ ໄມ້ປອມເນາະ. ບໍ່ໃຊ້ ມັນບໍ່ໜຽວ ມັນບໍ່ໜຽວ. ໄປເອົາຢູ່ໃສສະໄໝນີ້? ຮະ ຢູ່ພູພຸ້ນແຫຼະ. ປາ ຂຶ້ນພູ. ເອີ ເບິ່ງບັນຍາກາດພີ່ນ້ອງ ເທິງພູ ເບິ່ງດູພຸ້ນນະ ໝອກ ຟ້າຝົນເດ້ເນາະ. ຮອດຍາມລະດູຝົນກໍເມກໝອກກໍຊິປະມານນີ້. ຜູ້ສາວນີ້ຍັງບໍ່ຕື່ນແລ້ວເນາະ. ປາ ໃບຂີ້ເຫຼັກເອົານີ້ ເກັບໃບຂີ້ເຫຼັກແລ້ວ ທາງນີ້ໄປອ້ອມແລ້ວ ອາຫານກິນ ອາຫານເຊົ້າເພິ່ນວ່າ ອາຫານເຊົ້າເຫາະ. ອ້ອມໃບຂີ້ເຫຼັກເປັນຫາງຄວາຍ. ເອີ ເອີ ມີຫຍັງກິນກໍກິນໄປພີ່ນ້ອງເອີຍ ທຸກຄົນ. ເອົາໃບຂີ້ເຫຼັກບໍ່? ກິນເພື່ອຢູ່ ບໍ່ໄດ້ຢູ່ເພື່ອກິນ. ມາວານນີ້ບໍ່? ແມ່ນ ເມື່ອຄືນນີ້ 12 ໂມງມາຮອດ ທ່ຽງຄືນ. ໄປລະລ້າງລະຕົ້ມເລີຍເຫາະ? ຕົ້ມເລີຍ. ເອີ ອໍ ບໍ່ຕຳກ່ອນ? ຮະ? ບໍ່ຕຳກ່ອນຕິ? ຕຳ ຕົ້ມໃຫ້ມັນເປື່ອຍໆ ແລ້ວຈັ່ງຕຳ. ໃບໄມ້ກໍຍັງກິນເນາະ. ກິນຮອດໃບໄມ້ກໍຍັງບໍ່ລວຍແທ້ເຮົາ. ໂອ້ ຍອມເລີຍເນາະ. ກິນໝົດໃບໄມ້ໃບຕອກ ໃບໄມ້ໃບຕອກກໍກິນ ແຕ່ບໍ່ລວຍ. ເຂົາເຈົ້າຕ່າງປະເທດ ເຂົາເຈົ້າວ່າຄົນລາວລະເຮັດຫຍັງກໍກິນເບິດ ວ່າແມ້ແຕ່ໃບໄມ້ອ້ອມຂ້າງກໍກິນ ແຕ່ຍັງທຸກຢູ່ ເຂົາເວົ້າ. ມັນເປັນຍ້ອນຫຍັງ? ບໍ່ມີບ່ອນຫາເງິນ. ໄປພຸ້ນມື້ເຊົ້ານັ້ນ. ໄປມາແລ້ວ ມາແລ້ວ ມາແລ້ວ ກັບມາແລ້ວ. ໄປພຸ້ນ ໂອ້ ກໍຍາກຫຼາຍແນວຢູ່ ຄ່າໃຊ້ຈ່າຍ. ຄ່າໃຊ້ຈ່າຍນີ້ຢ່າງໜ້ອຍຕ້ອງລະດັບ 30 ລ້ານ. ເຮົາລະດົມໃຫ້ກໍຫຼາຍຄົນກໍຊ່ອຍ ຜູ້ລະແສນ ສອງແສນ ຫ້າແສນ ລ້ານໜຶ່ງກໍໄດ້ຢູ່ປະມານ ຢາກເບິ່ງຕົວເອງກໍບໍ່ເຫັນແລ້ວເນາະ. ເຈົ້າບໍ່ໄປຢືນທາງນັ້ນ ໄປຢືນທາງນັ້ນແລ້ວກໍເຫັນຕົວເອງພໍ່ເຖົ້າ. ຢືນທາງນີ້ເດ້ ຂ້ອຍກໍເຫັນເຈົ້າ ແມ່ນບໍ່? ຄັນເຈົ້າຢືນທາງນັ້ນ ເຈົ້າເບິ່ງທາງນີ້ກໍເຫັນຂ້ອຍ ແມ່ນບໍ່? ແລ້ວຄັນເບິ່ງໄປແນວນີ້ກໍເຫັນອ້າຍຊຽງ. ກໍໄດ້ຈັກຕອກນີ້ ຈັກຕອກກໍເຫັນນີ້ ເຫັນ ຫຼໍ່ໆ ແລ້ວແຫຼະ. ອາຫານການກິນບໍ່ອຶດພີ່ນ້ອງ ຕົ້ນໄມ້ຕົ້ນຕອກຕາມຖະໜົນຫົນທາງ ກິນໄດ້ໝົດຢູ່ປະເທດລາວເຮົາເນາະ. ບໍ່ມີກົງນາມເນາະ ກິນກົງນາມມັນກໍ ແຕ່ວ່າຍັງບໍ່ລວຍ. ອັນນັ້ນແຫຼະເດີ ເບິ່ງ ມາເບິ່ງທາງນີ້ດູ ເຮັດຫຍັງກິນອັນນີ້ພວກ ເຮັດປີເຕີນີ້. ໂອ້ ອາຫານບ້ານໆ ນີ້ ກະປາດ ກະປາດ ນີ້ ທັງກົບ ທັງຂຽດ ທັງປີສັງກິນຢູ່ ເບິ່ງດູ ໂຫນ ນີ້ ດີແລ້ວບໍ່ກິນຮອດຄັນຄາກຕື່ມອີກ. ຫາກກິນໄດ້ ແຊບໄດ້ຄັນຄາກໄດ້. ຄາກກໍກິນ ໂຕນແບບວ່າເຮົາ ເອົາ ລ້າງຢາງ ລ້າງສັງອອກ ລ້າງຢາງ ລ້າງຢາງ ລ້າງຫຍັງ ແລ້ວເອົາມາພັກໆໆ ແລ້ວເຮັດອົ່ວ ເຮັດອົ່ວໃສ່ໂຕກົບມັນນະ ຄັກແຮງ. ເຄີຍກິນໄດ໋ພີ່ນ້ອງເອີຍ ບໍ່ຕຽງເຄີຍກິນ ເຄີຍກິນເບິດທຸກຢ່າງ ແຕ່ຕອນນີ້ບໍ່ກິນແລ້ວ. ອາຫານສຸດຍອດ ສຸດຍອດ.